ຄຸ້ມມ່ວງແກ້ວ ທີ່ຂຶ້ນກັບບ້ານພັດທະນານາແກ້ວ ຈັດກິດຈະກຳໄຫຼເຮືອໄຟ ເນື່ອງໃນບຸນປະເພນີບຸນຫໍ່ເຂົ້າສະຫຼາກ, ເຊິ່ງເຮັດໃຫ້ມີບັນຍາກາດຄຶກຄື້ນ ແລະ ຮັກສາໄດ້ຮີດຄອງປະເພນີອັນດີງາມ. ໃນຄ່ຳຄືນຂອງວັນທີ 7 ກັນຍານີ້, ເຊິ່ງກົງກັບມື້ແຮມ 15 ຄ່ຳ ເດືອນ 10 ລາວ ພ.ສ. 2568 ປະຊາຊົນຄຸ້ມມ່ວງແກ້ວ ທີ່ຂຶ້ນກັບບ້ານໃຫຍ່ພັດທະນານາແກ້ວ ເມືອງຊະນະສົມບູນ ໄດ້ຈັດງານປະເພນີໄຫຼເຮືອໄຟ ເນື່ອງໃນໂອກາດວັນບຸນຫໍ່ເຂົ້າສະຫຼາກປະຈຳປີ 2025 ຂຶ້ນ ຢ່າງມີບັນຍາກາດຄຶກຄື້ນມ່ວນຊື່ນ ໂດຍການນຳພາຂອງພະອາຈານ ຈັນດີ ສາຍທະວີສຸກ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຄະນະອົງການພຸດທະສາສະໜາສຳພັນລາວເຂດສົງນາແກ້ວ, ທັງເປັນເຈົ້າອະທິການວັດອຳພາວັນໄຊຍະລາມ ຄຸ້ມມ່ວງແກ້ວ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ທ່ານ ສີຫາ ລັດຕະນະແສງຄຳ ຮອງນາຍບ້ານພັດທະນານາແກ້ວ, ຜູ້ຮັບຜິດຊອບຄຸ້ມມ່ວງແກ້ວ, ພ້ອມດ້ວຍອົງການຈັດຕັ້ງບ້ານ, ເຖົ້າແກ່ມົນໂທ, ຍິງຊາຍນ້ອຍໃຫຍ່ພາຍໃນຄຸ້ມເຂົ້າຮ່ວມ. ພະອາຈານ ຈັນດີ ສາຍທະວີສຸກ ໃຫ້ສຳພາດວ່າ ການຈັດງານປະເພນີໄຫຼເຮືອໄຟ ເຊິ່ງແມ່ນປາງບຸນໜຶ່ງຂອງພໍ່ແມ່ປະຊາຊົນລາວຊາວພຸດ ທີ່ໄດ້ຈັດຕັ້ງປະຕິບັດ ແລະ ສືບທອດກັນມາແຕ່ດົນນານຈົນເຖິງປັດຈຸບັນ, ໂດຍສະເພາະປີນີ້ໄດ້ຈັດຂຶ້ນຢ່າງຍິ່ງໃຫຍ່ກວ່າປີທີ່ຜ່ານມາ, ເຊິ່ງໄດ້ມີການປະດັບປະດາຕົບແຕ່ງເຮືອໄຟໂຄກ ແລະ ເຮືອໄຟນ້ຳ, ມີໄຟແສງສີສວຍງາມ, ພ້ອມທັງມີການຕີກອງຮ້ອງປ່າວແຫ່ໄປຕາມບ້ານ ຢ່າງມີບັນຍາກາດເບີກບານມ່ວນຊື່ນ. ພ້ອມນີ້ ພະອາຈານ ຈັນດີ ສາຍທະວີສຸກ ຍັງໃຫ້ສຳພາດຕື່ມອີກວ່າ ຈຸດປະສົງກໍເພື່ອເປັນການຮັກສາມູນເຊື້ອດ້ານວັດທະນະທຳ, ຮີດຄອງປະເພນີອັນດີງາມໄວ້ ເພື່ອໃຫ້ຮຸ່ນລູກຫຼານສືບຕໍ່ໆກັນໄປ. ຄຽງຄູ່ກັນນັ້ນຍັງເປັນການສ້າງຄວາມສາມັກຄີປອງດອງຢ່າງສະໜິດແໜ້ນຂອງພໍ່ແມ່ປະຊາຊົນພາຍໃນບ້ານ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ ແລະ ອີກຢ່າງໜຶ່ງກໍເພື່ອເປັນການຊຸກຍູ້ສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳ ຫຼື ລາວທ່ຽວລາວ ພາຍໃນທ້ອງຖິ່ນໃຫ້ມີບັນຍາກາດຄຶກຄື້ນ. ກັບໄຟໂຄກກັບໄຟນ້ຳນີ້ ປະເພນີຊາວພຸດເຮົາເນາະ ແຕ່ພໍ່ແຕ່ແມ່ເຖົ້າແກ່ ກໍແມ່ນໄດ້ປະຕິບັດສືບຕໍ່ມາແຕ່ດົນນານເນາະ. ໃນຊ່ວງບຸນຫໍ່ເຂົ້າປະດັບດິນ ຫຼືວ່າຫໍ່ເຂົ້າສະຫຼາກນີ້ ໃນທຸກໆຕອນທ້ອງຖິ່ນເນາະ ກໍແມ່ນຈະໄດ້ມີກິດຈະກຳໄຫຼເຮືອໄຟ ເວົ້າລວມເວົ້າສະເພາະກໍຄືອອກຕົນຍາດໂຍມພາຍໃນຄຸ້ມມ່ວງແກ້ວເຮົານີ້ເນາະ ກໍແມ່ນຈະໄດ້ຈັດກິດຈະກຳນີ້ຂຶ້ນທຸກໆປີ ຢ່າງມີບັນຍາກາດເບີກບານມ່ວນຊື່ນເນາະ. ແລະ ການກະກຽມຈັດເຮັດການກະກຽມລົງເຮັດເຮືອໄຟໂຄກເຮືອໄຟນ້ຳນີ້ ກໍແມ່ນໄດ້ຫ້າງຫາກະກຽມ ກໍແມ່ນອອກຕົນຍາດໂຍມໄດ້ຫ້າງຫາກະກຽມໄວ້ໃນມື້ຂຶ້ນ 14 ຄ່ຳ ອອກຕົນຍາດໂຍມສະຫະພັນຍິງບ້ານ ກໍແມ່ນໄດ້ພາກັນແຫ່ຕົ້ນສາມັກຄີເນາະ ອ້ອມເຮືອໄຟສາມຮອບ ໂດຍມີການຕີກອງຮ້ອງປ່າວ ຢ່າງມີບັນຍາກາດເບີກບານມ່ວນຊື່ນເນາະ. ແລະ ຈຸດປະສົງສຳຄັນໃນການຈັດກິດຈະກຳເຮືອໄຟນີ້ເນາະ ກໍເພື່ອເປັນການເຕົ້າລວມຄວາມສະໝານສາມັກຄີຂອງອອກຕົນຍາດໂຍມ ພາຍໃນຄຸ້ມມ່ວງແກ້ວເຮົານີ້ໃຫ້ແໜ້ນ ໃຫ້ເປັນສຸກແຟ້ນເນາະ ແລ້ວກໍເພື່ອເປັນການສືບທອດຮີດຄອງປະເພນີເນາະ ແຕ່ພໍ່ແຕ່ແມ່ເຮົາໄດ້ປະຕິບັດມາແຕ່ດົນນານ ເພື່ອສືບຮີດຄອງປະເພນີເນາະ ສືບຮອຍຕາມາຮອຍປູ່ ບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າເນາະ.